ສະບາຍດີເນາະທຸກຄົນ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ. ເອົ້າ ທຸກຄົນ ລ່າສຸດເນາະ ອັນນີ້ຈະສຽງດັງໜ້ອຍໜຶ່ງເນາະ ເພາະວ່າຢູ່ໃກ້ທາງ ຢູ່ໃກ້ຖະໜົນເນາະທຸກຄົນ. ເອົ້າ ລ່າສຸດ ລ່າສຸດນີ້ມີຄົນບອກວ່າສາວສີຫາແກ້ງຈົນເນາະທຸກຄົນ. ຮູ້ໄດ້ຈັ່ງໃດເນາະວ່າສາວສີເປັນປະທານບໍລິສັດປອມໂຕມາ? ເອົາເນາະ ແກ້ງຈົນເພື່ອມາທຳງານທີ່ປະເທດໄທ ມາເປັນລູກຈ້າງເຂົາ ມາຂາຍຂອງ ມາທຳງານງົກໆໆເນາະທຸກຄົນເນາະ ແກ້ງຈົນ. ທຸກຄົນມີຄວາມຄິດແນວໃດກັບເມັ້ນນີ້ເນາະ? ແກ້ງຈົນຫຼືເປົ່າ ວ່າສາວສີຫາແກ້ງຈົນ. ໂອ້ ເມື່ອຍເດ້ເນາະ. ລວຍເປັນຫຍັງຕ້ອງແກ້ງຈົນ ເພື່ອ? ໂອ້ຍ ມີຄົນຄິດໃຫ້ຈັ່ງຊີ້ຊະເນາະທຸກຄົນ. ເຂົາບອກວ່າສາວສີຫາແກ້ງຈົນ ສາວສີນະນັ່ງນອນນົບໄຫວ້ຕອນເຊົ້າຕອນແລງ ສາທຸວ່າ ໃຫ້ມັນເປັນດັ່ງທີ່ອັນຄຳເຂົາວ່າແດ່ເນາະທຸກຄົນ ໃຫ້ມັນລວຍ ລວຍ ລວຍຈິງໆອະເນາະທຸກຄົນ. ຢາກຈະບອກວ່າ ຫຼືວ່າເພິ່ນເຫັນບ້ານ ໂອ້ຍ ທຸກຄົນເອີຍ ບ້ານສາວສີທີ່ສາວສີສ້າງໄວ້ຢູ່ພຸ້ນນະ ຫຼັງນ້ອຍໆໜຶ່ງ ອາດຈະເຮັດແບບເປັນຊົງໃຫ້ມັນເປັນແບບໂມເດີນອີ່ຫຍັງຊື່ໆເນາະ. ອັນນັ້ນກະໄດ້ຈາກການທີ່ທຳງານເນາະ. ໄດ້ຈາກການທີ່ທຳງານປະເທດໄທເນາະທຸກຄົນ. ອັນນັ້ນກະທຳງານຢູ່ປະເທດໄທ 7 ປີ 8 ປີເນາະ 7 ປີ 8 ປີກວ່າຈະໄດ້ນະທຸກຄົນ. ມັນກໍບໍ່ແມ່ນເລື່ອງງ່າຍໆເນາະ. ອັນນີ້ກໍລົງມາ ອັນນີ້ເຫັນບໍ່ ຮ້ານບ່ອນນີ້ ບ່ອນທຳງານຢູ່ເນາະທຸກຄົນ ຮ້ານບ່ອນທີ່ສາວສີເຮັດງານຢູ່ເນາະ. ອັນນີ້ໃກ້ຖະໜົນຫົນທາງເນາະທຸກຄົນ ແລະ ສຽງລົດມັນກໍຢາກດັງແດ່ເນາະ. ສາວສີຈະເລົ່າສູ່ຟັງເນາະ ຄົນໃດທີ່ແບບວ່າ ອັນເປັນ FC ເນາະທຸກຄົນ. ເອົາ ປ່ຽນສະຖານທີ່ກ່ອນທຸກຄົນເລີຍ ເພາະວ່າແມ່ນຢູ່ຊັ້ນແລກ ຢູ່ຊັ້ນແລກຫາມັນອັນນັ້ນເນາະທຸກຄົນ ຢູ່ຊັ້ນແລກມັນ ສາວສີແມ່ນ ມັນສຽງລົດດັງເນາະທຸກຄົນເນາະ ສຽງດັງ. ແຕ່ຢູ່ຊັ້ນນີ້ ເປີດປະຕູກ່ອນ. ເປີດປະຕູກ່ອນທຸກຄົນເອີຍ. ຮູ້ສຶກ ໄອ້ຍາ ປິດກ່ອນກໍໄດ້. ໂອ້ຍ ຫາຍໃຈບໍ່ທົ່ວທ້ອງ. ຕອນນີ້ຂຶ້ນມານັ່ງຫຼິ້ນນີ້ດີກວ່າ. ອັນນີ້ເປັນຊັ້ນປະຈຳເຮົາເນາະທຸກຄົນ ຢູ່ຊັ້ນ 3 ເປັນຫ້ອງເກັບຂອງລົກໆລ້າງໆເນາະ ແຕ່ກໍມານັ່ງຫຼິ້ນ ແລ້ວກໍເປີດປະຕູໄວ້ ມັນກໍອາກາດເຢັນດີເນາະ. ຢູ່ຊັ້ນ 1 ກໍປ້າ ສຽງລົດ ບໍ່ຄ່ອຍໄດ້ຍິນປານໃດເນາະ. ມາທຸກຄົນ ຈະມາເລົ່າ ຕອນນີ້ກໍສາວສີກໍຢູ່ທີ່ປະເທດໄທເນາະທຸກຄົນເນາະ ກໍທຳງານ ເລີ່ມທຳງານແລ້ວແຫຼະ ແຕ່ວ່າເປີດຮ້ານກໍ 4 ໂມງ ຄືທີ່ສາວສີເຄີຍເລົ່າຫັ້ນແຫຼະເນາະທຸກຄົນ ເຄີຍເລົ່າໃຫ້ຟັງ. ມາເວົ້າເລື່ອງທີ່ວ່າ ມັນຕະຫຼົກແຮງເນາະທຸກຄົນ. ສາວຊີເລົ່າໄປນຳ ແລ້ວກະແບບມັນຕະຫຼົກແຮງຫັ້ນນະທຸກຄົນ. ຄິດໄດ້ຈັ່ງໃດເນາະທຸກຄົນ ບອກວ່າແກ້ງຈົນວ່າຊັ້ນ ທຳທ່າເຮັດເປັນຈົນວ່າຊັ້ນ. ປາດ ທຸກຄົນເອີຍ ສາວຊີນົບເອົາເນາະ ຢາກໃຫ້ມັນເປັນຄືຄຳທີ່ລາວເວົ້າເນາະ ວ່າອັນນັ້ນ ຄືອາດຈະໄປເຫັນບ້ານບໍ່ ຫຼືວ່າຈັ່ງໃດ. ໂອ້ ບ້ານອັນນັ້ນກະຍ້ອນອັນທຳງານເນາະທຸກຄົນ ມາທຳງານທີ່ປະເທດໄທແບບນີ້ແຫຼະ. ຄັນໃຜເປັນ FC ແບບຕັ້ງແຕ່ຈຸດເລີ່ມຕົ້ນເນາະທຸກຄົນ ທີ່ສາວຊີເປີດຊ່ອງອີ່ຫຍັງມາ ກະຄືທຳງານຢູ່ທີ່ປະເທດໄທ ແລະກະຢູ່ຮ້ານອາຫານເນາະທຸກຄົນເນາະ. ຢູ່ຮ້ານອາຫານ 7 ປີເນາະ 7 ປີປະມານນີ້ 7 ປີນິດໆນະທຸກຄົນ. 7 ປີນັ້ນກະຫາເງິນຈ່າຍຄ່າແບບເປັນໜີ້ເນາະ. ເຮົາມີໜີ້ ໜີ້ທີ່ແບບທີ່ເຮົາບໍ່ໄດ້ເປັນຄົນແບບຈຳ ບໍ່ແມ່ນຊິວ່າເຮົາແບບຈະໄປສ້າງ ຕັ້ງໃຈສ້າງນະທຸກຄົນເນາະ. ອັນນີ້ເຄີຍເລົ່າໄປແລ້ວ ສາວຊີກະຈະບໍ່ເລົ່າຊ້ຳອີກ ເພາະວ່າເລົ່າໃຫ້ຟັງຫຼາຍເທື່ອແລ້ວເນາະ. ແລ້ວກະຫາເງິນອັນ ວິດໜີ້ວິດຫຍັງ ແລ້ວກະຫາເງິນສ້າງບ້ານເນາະທຸກຄົນ. ຄືພາຍໃນ 7-8 ປີນັ້ນນະ ຄົບຮອບ 5 ປີທີ່ບໍ່ໄດ້ກັບບ້ານເລີຍ ໂຕສາວຊີເອງນີ້ນະ ຄົບຮອບ 5 ປີທຸກຄົນ. ຈັກສ່ຳໃດເນາະ ຄິດເອົາສ່ຳນັ້ນແຫຼະ ບໍ່ໄດ້ກັບບ້ານ ຕັ້ງໃຈຫາເງິນຫາຄຳເນາະ. ຫຼິ້ນທ່ຽວນີ້ກໍບໍ່ປານໃດເນາະທຸກຄົນ ແບບວັນຢຸດດົນໆໄປເທື່ອເນາະ. ແຕ່ວ່າສາວຊີກໍມັກຈະຖ່າຍລົງຫັ້ນນະທຸກຄົນ ມັກຈະຖ່າຍລົງໃຫ້ FC ເບິ່ງ ຍ້ອນໄປກັບໄປເບິ່ງຄລິບເລີ່ມຕົ້ນ ຈຸດເລີ່ມຕົ້ນເນາະ. ຄັນວ່າຂະຫຍັນເລື່ອນກໍເລື່ອນໄປຈົນໃສ່ເສື້ອຊຸດຟອມສີສົ້ມເນາະ. ນັ້ນແຫຼະ ອັນໄດ້ຈາກໃນຫັ້ນໄປສ້າງບ້ານເນາະ. ບ້ານທີ່ໄດ້ຢູ່ປັດຈຸບັນນີ້ຫະ ມັນບໍ່ແມ່ນວ່າ ອັນມາເບິ່ງສາວຊີແປັບດຽວ ແລ້ວກະໄປເຫັນບ້ານສາວຊີ ແລ້ວກະເຫັນສາວຊີມາທຳງານງົງໆ ຈັ່ງຊີ້ນະທຸກຄົນ ຫຼືວ່າຄິດໃຫ້ແບບນັ້ນບໍ່ເນາະ. ອັນນີ້ກະບໍ່ຮູ້ເນາະທຸກຄົນເນາະ. ຄືຊີວິດສາວຊີເປັນຈັ່ງໃດກະ ມີສາຍໂທເຂົ້າເນາະ. ນັ້ນແຫຼະ ກະເລີຍວ່າມັນຕະຫຼົກຫັ້ນນະທຸກຄົນ ທີ່ຈະມາເວົ້າວ່າສາວຊີແກ້ງຈົນເນາະ. ສາວຊີກະຢາກໃຫ້ມັນເປັນຄືຄຳທີ່ລາວວ່າເນາະ ແຕ່ມັນກະເປັນໄປບໍ່ໄດ້ຫັ້ນນະທຸກຄົນເນາະ. ຊີວິດມັນທຳມາຫາກິນແບບນີ້ແຕ່ແລກເນາະ. ຫາເຊົ້າກິນຄ່ຳຫັ້ນແຫຼະທຸກຄົນ. ຄັນວ່າຊິວ່າລວຍກໍບໍ່ລວຍດອກ ຈົນກໍບໍ່ເຖິງຂະໜາດແບບວ່າຈົນເຖິງບໍ່ມີກິນດອກ ມັນກໍຢູ່ໃນປານກາງເນາະທຸກຄົນເນາະ. ກໍຄືສາວຊີມາຫາທຳງານແບບນີ້ ມັນກໍພໍມີເກັບເລັກໆນ້ອຍໆເນາະ. ບໍ່ແມ່ນວ່າຊິອັນນັ້ນດອກ. ສາວຊີວ່າສາວຊີເປີດສຸດໆໃນຊີວິດສາວຊີ ສາວຊີເລົ່າປະສົບການອີ່ຫຍັງໃຫ້ຟັງເບິດເນາະ ເປີດຄັກເປີດແນ່ຈົນບໍ່ມີສິ່ງທີ່ຈະເປີດແລ້ວເນາະ. ເອົາ ທຸກຄົນເອີຍ ກະມີແຕ່ສ່ຳນີ້ແຫຼະ ແລ້ວແຕ່ໃຜຈະຄິດໃຫ້ເນາະທຸກຄົນເນາະ. ຊີວິດສາວຊີເປັນຈັ່ງໃດ ໂຕສາວຊີກໍຮູ້ດີສຸດແຫຼະ ແຕ່ວ່າກໍຢາກເອົາມາບອກມາເວົ້າອີກເທື່ອໜຶ່ງວ່າມັນເປັນແບບນີ້ຫັ້ນນະທຸກຄົນເນາະ. ເອົາ ອັນນີ້ສາວຊີກໍຈະໄປທຳງານແລ້ວແຫຼະທຸກຄົນ ເຫັນບໍ່? ຄົນລວຍນີ້ໃສເຂົາມາຫາເຮັດແບບນີ້ຫາບໍ່? ມາທຳງານງົກໆຄືສາວຊີນີ້ນະ ໂອ້ຍເນາະ. ເອົາ ຈັ່ງໃດກໍເປັນກຳລັງໃຈໃຫ້ແດ່ເນາະທຸກຄົນເນາະ ເປັນກຳລັງໃຈໃຫ້ຄົນລວຍເນາະ ເປັນກຳລັງໃຈໃຫ້ແດ່ເນາະ. ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີທຸກຄົນເດີ. ສຳລັບຄລິບນີ້ກໍຂໍໂຕລາໄປທຳງານແລ້ວທຸກຄົນເດີ ໄປກັນເດີ ບາຍບາຍ ສະບາຍດີ.